morning ເນາະທຸກຄົນ, ສະບາຍດີຕອນເຊົ້າຈາກບ້ານໂບໂມ. ຕອນນີ້ 4 ໂມງ. ພາກັນຕື່ນແຕ່ເຊົ້າເນາະ, ຕື່ນແຕ່ 3 ໂມງເຄິ່ງ ກຽມໂຕ. ມື້ນີ້ພວກເຮົາມີມາແຕ່ສອງຄົນນະ ກັບອ້າຍແສງ. ອັນນີ້ຈັກຊິໄປຈຸດໃດ? Guys, where we go? Where we go? Saruni Point. ໂອເຄ ໄປ Saruni Point ນະທຸກຄົນ, ອາດຈະມືດ. ໄປ ຄືໄກບອກເນາະວ່າຍ່າງຂຶ້ນນີ້ປະມານ 30 ນາທີເນາະ. ມາທ່ຽວນີ້ຕ້ອງຕື່ນເຊົ້າຕະຫຼອດເດີທຸກຄົນ. Saruni Point ອາກາດໜາວໆ ເຢັນເນາະ. ໂອ້ ລົມນະ ລົມແບບວິວ ວິວ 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 ເຢັນຟີລດຽວແບບຄືຢູ່ໄຊສົມບູນເລີຍທຸກຄົນ. ຄືແບບຢູ່ພູຄູນເນາະ, ຖ້າທຽບກັບບ້ານເຮົາ ພູຄູນ ໄຊສົມບູນ ເຢັນແບບກັດນະ ເຢັນແບບແຫ້ງ ແບບວ່າລົມພັດເດ້. ຍ່າງຂຶ້ນຄ່ອຍໄປເນາະ, ລົດພວກເຮົາຂຶ້ນບໍ່ໄດ້. ຄືລົດທົວເຂົາເຈົ້ານີ້ ສ່ວນຫຼາຍມີແຕ່ຈິບເດີທຸກຄົນ, ໄປສະຖານທີ່ທ່ອງທ່ຽວອີ່ຫຍັງກະຢ່າ ໜ້າຈະແມ່ນລັດຖະບານເຂົາເຈົ້າຄຸມເນາະ, ແບບໃຫ້ແຕ່ລົດຈິບພາທົວ. ແຕ່ເຂດນີ້ຄືລົດຕູ້ແມ່ນບໍ່? ບໍ່ໃຫ້ຂຶ້ນ, ລົດຕູ້ບໍ່ໃຫ້ຂຶ້ນ. ພວກກົບຂີ່ລົດຕູ້ມາເນາະ, ມີແຕ່ລົດຈິບ, ມັນເປັນແລນຄຣູເຊີລຸ້ນເກົ່າ. ຈະມີຄົນຂາຍຊາ ຂາຍໝວກ ຂາຍຖົງມື ອີ່ຫຍັງຕ່າງໆ. ລົດຫຼາຍເນາະ. ໂອ້ ຂະໜາດມື້ນີ້ນີ້ເປັນວັນອັງຄານທຸກຄົນ, ແຕ່ວ່ານັກທ່ອງທ່ຽວນີ້ຫຼາຍແຮງເດີ. ລົດກະງາມເນາະ, ກົບມັກຂະໜາດນີ້ ຊົງຈິບຈັ່ງຊີ້ ເອົາມາແຕ່ງອອຟໂຣດ. ເມື່ອກີ້ນີ້ກໍມີຄົນຂີ່ມ້າເນາະ ມາຖາມວ່າຢາກຂຶ້ນໄປບໍ່? ມັນຂຶ້ນໄປນີ້ 2 ກິໂລແມັດເພິ່ນວ່າ ລາຄາ 200,000. ກົບຊິຂຶ້ນເງິນໃຫ້ທຸກຄົນເບິ່ງ. ໂອ້ ຕອນນີ້ແບບມັນສູງນະທຸກຄົນ, ຢູ່ນີ້ມັນຄວາມສູງມັນສູງ ແລ້ວອົກຊີເຈນມັນໜ້ອຍ ມັນກໍເລີຍຫອບ. ມ້າກໍມີ. ຍ່າງຂຶ້ນຄ້ອຍມາເນາະ ໄດ້ 10 ນາທີ ແລ້ວກໍເລີ່ມມືດແລ້ວບາດນີ້. ລືມເອົາໄຟສາຍມາເນາະ ມືດທຸກຄົນ. ໄປຍ່າງຕໍ່ກ່ອນ. ຍ່າງມາກໍຈະເຈີຮ້ານຊາໄຟ. ຍ່າງມາກໍຈະມີຈຸດພັກໃຫ້ເນາະ. ເປັນຕູບ. ເມື່ອຍທຸກຄົນ. ໂອ້ ຈະເປັນຈັ່ງຊີ້. ມີຈຸດຕົວນີ້ເນາະທຸກຄົນ, ຍ່າງໄດ້ປະມານ 25 ນາທີ ຮອດຈຸດນີ້ ແລ້ວກະຊິຂຶ້ນໄປຝັ່ງນີ້ ຂຶ້ນຂັ້ນໄດເນາະ. ຂຶ້ນຂັ້ນໄດ. ມາເບິ່ງວ່າໃຊ້ເວລາເທົ່າໃດ ໄປຮອດເທິງ. ໂອ້ຍ ເມື່ອຍໜຶ່ງນະ ອອກກຳລັງກາຍທຸກຄົນ. ພໍດີ 30 ນາທີອີ່ຫຼີທຸກຄົນ. ວ້າວ ຄຶກຄັກຂະໜາດ. ໂອ້ ປະຕູສະຫວັນຈຸດນີ້. Where we go? This way? Sunlight? Where sunlight? That way? Or this way? If you want less people, then. Oh, up there. Okay. Sunlight this way? Oh, this way. ຕາເວັນຂຶ້ນຝັ່ງນີ້. So go more that side. Yeah, that the heaven, like, how to say, like, this one. The structure. ປະຕູສະຫວັນເນາະທຸກຄົນ ອາດຈະມືດ ໃກ້ໆ ປະຕູສະຫວັນ. ຄົນຫຼາຍເນາະຈຸດນີ້ ພວກເຮົາກໍເລີຍບອກໄກໄປຈຸດລັບ. Here? Oh, go up. ໄປ ຂຶ້ນໄປເທິງ. ນີ້ຕາເວັນກໍເລີ່ມມາແລ້ວເດ້. ໂອ້ ງາມຂະໜາດ 4 ໂມງ 35 ກໍຕາເປົ່າແຮງງາມ. ຍ່າງຕໍ່ເຮົາ. ລືມເອົາໄຟສາຍມາເນາະ ອ້າຍແສງເນາະ. ເຮົາລືມວ່າມາເບິ່ງຕາເວັນຂຶ້ນ ຕ້ອງເອົາມາ. ຍ່າງມາບໍ່ໄກ. ໂອ້ ທະເລໝອກທີ່ນີ້ The foggy. ງາມຂະໜາດ. ວ້າວ ຄຸ້ມຄ່າເມື່ອຍ. ຄວາມລົງໄປລຸ່ມຈະເຫັນປະຕູສະຫວັນ ຊື່ໆນີ້ເລີຍ ນີ້ປະຕູສະຫວັນ. ໂອ້ ງາມ. ໂອ້ ທະເລໝອກ ງາມມາກ ໂຄດງາມ. ຝັ່ງນີ້ກໍງາມ ມີປ່າແປກເນາະ ແບັກກຣາວ ມີເດືອນອີກ ພະຈັນເນາະ. ຄຸ້ມຄ່າເດ້. ອັນນີ້ກົບນອນ 2 ຊົ່ວໂມງເນາະທຸກຄົນ ແລ້ວກໍຂຶ້ນມາ. ໂອ້ ໂອ້ ປະຕູສະຫວັນຈະມີສີ່ມຸມ ໜຶ່ງ ສອງ ສາມ ສີ່ ມີສີ່. ມາຢູ່ແຕ່ດົນທຸກຄົນ ຫາກໍຮູ້ວ່າອັນນັ້ນເປັນໂບໂມ ແລ້ວກໍອັນນີ້ເປັນອີກພູໜຶ່ງຂ້າງໆໂບໂມ. ແລະໄກບອກວ່າ King Kong Hill ນີ້ຈະຢູ່ເທິງຝັ່ງນີ້ ເທິງຝັ່ງນີ້ King Kong Hill ທີ່ວ່າກົບໄປເບິ່ງຈຸດທີໜຶ່ງຫັ້ນ ຝັ່ງນີ້. ນີ້ຄົນປະຕູ ໂທລະສັບຊີ້ວ່າ ປະຕູສະຫວັນມີສີ່ມຸມ. ແລ້ວຕອນນີ້ໝອກນະ ທະເລໝອກກຳລັງໄຫຼເຂົ້າ. ຂໍອະນຸຍາດເອົາໂທລະສັບຫັ້ນ ເອົາມືຊີ້ມັນກໍບໍ່ງາມ. ນີ້ໄຫຼໄປເຂົ້າໝູ່ບ້ານ ອັນນີ້ເປັນເສັ້ນທາງ. ຕາເວັນກຳລັງຈະຂຶ້ນຝັ່ງນີ້ ຝັ່ງນີ້. ຕ້ອງມາເບິ່ງຂຶ້ນຝັ່ງ. ໂອ້ຍ ງາມ. ດຽວລົງໄປພຸ້ນກ່ອນ. ຕອນນີ້ເກືອບ 5 ໂມງເນາະ 4 ໂມງ 56 ທຸກຄົນ. The gang ເຮົາຖອນໂຕໄປເນາະ ຖອນໂຕໄປສີ່ຄົນ ເພາະວ່າລຸກບໍ່ໄຫວທຸກຄົນ ເມື່ອຍເນາະ. ກົບກໍໂຄດເມື່ອຍແລ້ວນີ້ ແຕ່ວ່າລຸກມາຖ່າຍຄລິບໃຫ້ທຸກຄົນເບິ່ງເດີ້ ທັງໆທີ່ຮ່າງກາຍແບບຫັກໂຫມມາຫຼາຍວັນເລີຍ ມີແຕ່ທ່ຽວທົ່ວໆໆ. ເອົາ ຫວັງວ່າທຸກຄົນຊິມັກເນາະຄລິບນີ້ເນາະ ແລ້ວກະຄອມເມັນມາແດ່ເນາະທຸກຄົນ ຫຼືວ່າສົ່ງ Super Thanks ໃຫ້ກຳລັງໃຈແດ່. ຊ່ວງນີ້ກໍຍອດວິວຕົກແຮງ. ຂອບໃຈເດີ ຂອບໃຈທຸກຄົນທີ່ຍັງເບິ່ງກົບເນາະ ກະກົດໄລ ກົດແຊ ກົດຄອມເມັນແດ່ເນາະ. ໂຄດງາມທຸກຄົນ ຕອນນີ້ 5 ໂມງປາຍ 8 ເຫັນໄໝ? ເຫັນໂບໂມເນາະ ເປັນພູເຂົາ. What the name of this mountain again? Batok. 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 B A R. Yeah. Batok. B E T O K. Bakok. Batok. Batok. ຕອກ. B A T O K. Batok. Batok ທຸກຄົນ ແລ້ວກໍ Bromo. ມາເບິ່ງ ປ້າ ໝອກມັນໄຫຼໄປ ໝູ່ບ້ານຄົນກໍບັກງາມ ໂຄດງາມ. ງາມກວ່ານີ້ກໍມີແຕ່ຜູ້ສາວເສື້ອດຳຂ້າງໆ. ນີ້ ເບິ່ງແມ ເບິ່ງໂຄດງາມເລີຍ ນີ້. ຕອນນີ້ 5 ໂມງ 38 ທຸກຄົນ ເລີ່ມເປັນແສງສີທອງແລ້ວ ກັບຕາເປົ່ານະ ໂຄດງາມ. ເລີ່ມມີປະກາຍ ເຫັນບໍ່ ໄກໆນະ ນີ້ຈະເປັນແສງຍິງຜ່ານໝອກ ແລ້ວໝອກຢູ່ລຸ່ມກໍເລີ່ມຈາງໄປແລ້ວ. ຄັນມີພາຣາມໍເຕີຂີ່ເນາະ ໂອ້ ຄັກຂະໜາດເດ້ນີ້ ຫຼືວ່າບອລລູນນະທຸກຄົນ ຄິດພາບອອກບໍ່ ຖ້າວ່າມີບອລລູນ. Imagine if here they have balloon. Balloon? Yeah, balloon of Oh, here. Yeah. It's very beautiful, I think. Yes, before I have, like, a balloon here in just in 1 week. Oh, only 1 week. Yeah. Why? Why they don't have balloon? Because not so many people interest to fly a bit, like, because But if you have balloon here and paramotor, it will be like, I think, more tourist than this. If paramotor is can, but paragliding is so a bit difficult because the wind in here is a bit low, like that. Paragliding is Even a few years ago, also the Red Bull Oh, Red Bull. fly here. Oh. And then Paramotor? No. Paragliding. They jump from the top with the helicopter, then fly with the wingsuit, and then they bring ໂດດຈ້ອງທຸກຄົນ. Indonesian flag around 10 meters, then land, the last landed here, over there, and Oh, wow. You know, imagine, because in my country, the tourist place, the very famous tourist place here, we have balloon. Yeah. So everyone go there to balloon and paramotor. And I imagine, because it's very beautiful. If balloon, the red or the yellow color, orange, Sometimes here is also the athlete paramotor or paragliding, they will just play in here sometimes. My friend also the instructor of paragliding. He is army. Oh. He also, he have student. Sometimes he also fly in here. ລາວວ່າໝູ່ລາວເນາະ ລາວໝູ່ລາວຫັ້ນເປັນທະຫານ ແລ້ວກໍເປັນນັກໂດດຈ້ອງນີ້ແຫຼະ ແລ້ວບາງທີເຂົາເຈົ້າກໍມາໂດດຢູ່ນີ້ທຸກຄົນ. ເອີ ງານແຂ່ງ Red Bull ກໍມາເນາະ ມາເຮັດໂດດໂຕລາວເວົ້າຫັ້ນ ໂດດລົງນີ້ ແລ້ວກະມີເອົາທຸງອິນໂດໃສ່ໂດດມາແຕ່ລະຈຸດ ແຕ່ລະຈຸດ ແຕ່ມັນກໍມີພາຣາມໍເຕີ ມັນກໍມີການໂດດຈ້ອງຢູ່ເນາະທຸກຄົນ. ພົບກັບລົມ. Even the tourist ນັກທ່ອງທ່ຽວ So they fly from on the top of Batok, they jump. ອໍ Paragliding. This one? Yes, from Batok. ອໍ Fly. ລາວວ່າເຂົາໂດດແຕ່ເທິງພຸ້ນມາ. They jump up there? Yes. Jump and how to say, like, Fly. Yeah. Yes. ແລ້ວກໍບິນ. Jump and fly. Wow. And landed on the sea of sand. ແລ້ວກໍລົງພື້ນນີ້. Before the test of paragliding, we ໂດດຈ້ອງເນາະ. We try and then start in downstairs. Maybe before we pass by over there, they jump over there. In the corner over there. In the corner. Yeah, in the corner. Yes. ໂດດຈ້ອງ. Yeah. ບາງຄົນກໍໂດດຢູ່ລຸ່ມແຈມຸມພຸ້ນ. ອໍ ຕອນນີ້ແສງສີທອງ. This one is very beautiful, this moment. You see the tree there. ເຫັນຕົ້ນໄມ້ຢູ່ລຸ່ມ ເຫັນໝອກ ເຫັນແສງ. I think if we know, this is the, like, Yeah. village on the sky, like you can in heaven. Yeah, in heaven. You know, in heaven. ມັນຄືຢູ່ສະຫວັນຫັ້ນນະທຸກຄົນ. This is Very, very beautiful. And then ມັນໂຄດງາມຫຼາຍລາວວ່າ. Always the photograph hunting like this ແມ່ນ moment. ແລ້ວກໍນັກຊ່າງພາບຫັ້ນສ່ວນຫຼາຍກໍຕ້ອງການຮູບໃນມຸມຕອນນີ້ເລີຍ. ກໍພະຍາຍາມຈະແປໃຫ້ທຸກຄົນເນາະຟັງ. ເພາະກົບຖາມລາວວ່າເປັນຫຍັງຄືບໍ່ມີບອນລູນຢູ່ນີ້ ແລ້ວກໍວ່າ ຕອນນັ້ນຫັ້ນເຄີຍມີຢູ່ ປະມານນີ້ແຫຼະທຸກຄົນ. ແລ້ວກໍມີແຕ່ການໂດດຈ້ອງອີ່ຫຍັງ ສະຫຼຸບງ່າຍໆເນາະ ສັ້ນໆ ເພາະວ່າການໃສ່ຊັບໄທໂທິນມັນດົນ. My favorite place. Yeah. Every day is different. Every day is different moment. Yeah, like yesterday we have cloud. But now is have cloud but different in that side. ລາວວ່າທຸກໆມື້ນີ້ຢູ່ໂບໂມນີ້ຈະຕ່າງ ບາງມື້ອາດຈະເຫັນໝອກ ບາງມື້ອາດຈະບໍ່ມີໝອກ ບາງມື້ອາດຈະແບບມັນມີຫຼາຍໂມເມັນໃຫ້ເບິ່ງນະທຸກຄົນ. Yeah, I love it. That is King Kong Hill. Oh, this one? Oh, what the name of that? Over there is Dingkle. Dingkle. And then this one, ຈຸດຊົມວິວ Dingkle. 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 This is Lemah Pasar. Lemah Pasar. Yeah. Before, Lemah Pasar is popular with the name of Love Hill. ແຕ່ກ່ອນຫັ້ນ ມຸມຕົວນັ້ນຫັ້ນດັງ. And this one, this viewpoint is very famous right now. All the viewpoint is famous, like King Kong King Kong Hill. And then ຕົວນັ້ນກໍດັງ ຈຸດຊົມວິວ. Second is Prau Hill. ຕົວທີສອງ Prau Hill. The highest one is Penanjakan. Penanjakan. The antenna. ຕົວນັ້ນຕົວເທິງສຸດ. Yeah. Also on the top to see the, on the top, like the viewpoint, that one. Yeah, that one. What the name again? Penanjakan. Penanjakan. ຈຸດທີ່ຊົມວິວທີ່ສູງທີ່ສຸດແມ່ນຈຸດນັ້ນ Penanjakan. Yeah. Oh, how many viewpoint here? And then one, two, three, four, ຖາມວ່າຈຸດຊົມວິວມີຈັກອັນ? ມີຫ້າວິວ. ອໍ five viewpoint. But the best one. The best one and very popular that King Kong Hill. Penanjakan, King Kong Hill and Prau Hill. ມີສາມບ່ອນທີ່ popular ທຸກຄົນ. ຕົວນີ້ Penanjakan, King Kong Hill and what else? Another one, the very famous Penanjakan. Penanjakan. ວິວງາມຂະໜາດ. ໂອ້ ມາແບບອີ່ມອົກອີ່ມໃຈນະທຸກຄົນ ແບບບໍ່ຈັກຊິບັນຍາຍຈັ່ງໃດເປັນຄຳເວົ້ານະ ມັນງາມ. I cannot explain how beautiful is it because, you know, when we look at the camera, the video is beautiful, but when you look at your eyes, your own eye, it's fucking very beautiful. Like, I don't how to explain. Because on the camera, sometimes they have a bit editing. Yeah, yeah, color grading. Yeah, but this is the real one. The real one. You can look. ນີ້ແຫຼະ ເພາະກົບເວົ້າຫັ້ນນະ ວ່າ ໂອ້ ຂະໜາດແບບເບິ່ງຮູບເບິ່ງວິດີໂອກໍຍັງງາມແຫຼະ ມາເຫັນຕົວຈິງນີ້ງາມ ມັນອະທິບາຍເປັນຄຳເວົ້າບໍ່ໄດ້ຫັ້ນນະ. ລາວກໍວ່າ ເພາະວ່າເຫັນຢູ່ວິດີໂອຫັ້ນ ອາດຈະມີການຕັດຕໍ່ ມີການເກຣດສີເກຣດຫຍັງ ແຕ່ອັນນີ້ມັນແບບ ມັນເປັນຊີວັດຕາເຮົາເຫັນນະທຸກຄົນ. ງາມອີ່ຫຼີໃດ໋ ທຸກຄົນເບິ່ງຢູ່ກ້ອງສ່ຳນີ້ ງາມສ່ຳນີ້ນະ ໂຕຈິງແຮ່ງງາມ. ມັນຄຸ້ມຄ່າທີ່ຍ່າງຂຶ້ນມາເນາະ. I think it's very worth it to walk up here like 30 minutes and see the good view like this. ມັນຈະເປັນແສງ. But the view of Semeru just blocked from the smoke. Yeah. Now it's too much smoke. ເພາະວ່າອັນແຖວສະເມຣູ ແຖວພູເຂົາຫັ້ນຈະມີອັນ ມີໝອກເນາະ. ເອົ້າ ຄັນກົບແປຜິດແປຖືກກະ sorry ເດີທຸກຄົນ ຂໍໂທດຂໍອະໄພເນາະ. ເຮົາກະພະຍາຍາມຈະບໍ່ໃສ່ subtitle ນະ ບໍ່ຢາກໃສ່ໜັງສືຢູ່ນີ້. ມັນໃຊ້ເວລາໂຄດດົນທຸກຄົນ ການໃສ່ນີ້ນະ ດົນອີ່ຫຼີເດ້ທຸກຄົນ. ແລະຍອດວິວມັນຕ່ຳນະ ມັນກະຈົນແບບຂີ້ຄ້ານເຮັດເດ້ ເວົ້າຄວາມຈິງເລີຍນີ້ ບໍ່ມີກຳລັງໃຈຢາກເຮັດເລີຍ. ແບບເຮັດໄປກະ 300 ວິວ 400 ວິວຊີ້ ແບບບໍ່ມີກຳລັງໃຈເນາະທຸກຄົນ. ຂໍຄອມເມັນເຂົ້າມາແດ່ເດີ ກຳລັງໃຈ. ອັນນີ້ແບບຕັ້ງໃຈຢາກພາທຸກຄົນມາເບິ່ງວິວທີ່ດີທີ່ສຸດ ແລ້ວກະພາໄປທ່ຽວ ແຕ່ພັດວິວມັນຕົກເນາະ ມັນກະເຟວຢູ່ນະ ມັນກະຮູ້ສຶກບໍ່ດີຄືກັນ. ແຕ່ກະເຫັນຄອມເມັນເນາະ ຄອມເມັນເຂົ້າມາຄົນໜຶ່ງກໍດີໃຈລະ ທີ່ແບບຄອມເມັນເຂົ້າມາ. ກໍເຫັນອ້າຍແຊມບໍ່ ເຫັນມັກຄອມເມັນເນາະ ໃນນະຕອນນີ້ໄດ໋ ລາວຄອມເມັນຕະຫຼອດ. ແຊມອີ່ຫຍັງແຫຼະ ຊື່ລາວເດ້ ແຊມອັນນີ້ ແຊມมี่ແຊນແນວນີ້ ມີແຕ່ອ້າຍນີ້ເນາະ ທີ່ວ່າກົບຈື່ເດີ້ ທີ່ວ່າໃນຕອນນີ້ກັບອ້າຍຄົນໜຶ່ງນະ ອ້າຍລາວເປັນຄົນລາວ ອ້າຍນັ້ນຈະຄອມເມັນໄວຂະໜາດ. ກົບຫັ້ນອ່ານທຸກຄອມເມັນເດີ້ທຸກຄົນ ແຕ່ບໍ່ທັນຕອບ ເພາະມັນຫຼາຍນະ ເຮົາຊິແບບອັນນັ້ນ ຄືຕອນນີ້ເນາະ EP ຫາກໍຮອດອັນຟີລິບປິນຢູ່ທຸກຄົນເອີຍ ໂຊຊິຕັດຕໍ່ແລ້ວເນາະ ເປັນທິດ. ນີ້ປ່ຽນເສື້ອກັນໃສ່ເນາະທຸກຄົນ. ໂອ້ ໄດ້ໃສ່ຂາດ ຢາກໄດ້ຂະໜາດເລີຍນີ້ ແພງຂະໜາດ. ອັນນີ້ຂອງອ້າຍຮັກເນາະ ຂອງອ້າຍແສງ ໃສ່ຖ່າຍຮູບ ແລ້ວກະມີອັນນີ້ນຳ ມີໝວກແລ້ວນີ້ເດ້ ໝວກຄາຮາດ. ໂອ້ຍ ສະປອນເຊີໄດ້ເດີ້ທຸກຄົນ ໂຄດເທ່ເລີຍ. ອັນນີ້ໜ້າຈະເປັນໂຕທີ່ບິກໃຫຍ່ຢາກໄດ້ເນາະ ບິກໃຫຍ່ກໍມັກຄາຮາດ ກົບກໍມັກ. ແລ້ວມີໂຕໜຶ່ງ ໃຫ້ເດນນີ້ເອົາໃຫ້ເນາະ ໂຕນີ້ກໍ ປ້າ ເທ່ຂະໜາດ. ຄົນເຕັມໆ ຄົນບັກຫຼາຍໆ ພຸ້ນນະ ຜູ້ສາວພຸ້ນນະ ໜ້າຮ້ານກໍຫັ້ນ ມີແຕ່ຄົນໜ້າຮ້ານກໍຫັ້ນ. The name of this place, yeah, Saluni Point. Yeah. ຈຸດຊົມວິວຊາລູນີ. This way, go down. ທາງນີ້ກໍໄດ້ ທາງນີ້ກໍໄດ້. ໂອເຄ. Oh, we can go this way. I think it's faster. ເຫັນບໍ່? ລົງຝັ່ງນີ້ຈະໄວກວ່າ. ຊາລູນີວິວພອຍທຸກຄົນ ເປັນອີກໜຶ່ງຈຸດຊົມວິວທີ່ວ່າດັງ ດັງເລີຍ. ອ້າຍໃຫຍ່ເຮົາເຕັມຊຸດເລີຍເນາະ ຄາຮາດ. ລາວເຫັນຜົມກົບເປັນສີເຂົ້າກັບເສື້ອ ໃສ່ກໍຄືອີ່ຫຼີເດ້ລະ. ໂອ້ ວິວທຸກຄົນເອີຍ ອີ່ພໍ່ອີ່ແມ່ເອີຍ ງາມເດ້ເນາະ ບໍ່ຢາກໜີອີ່ຫຼີເດ້. ຈົນງ່ວງນອນ ຈົນເຊົາເມື່ອຍເລີຍນະ ແບບມຸມນີ້ ງາມເກີນ. ຕອນລົງກໍຈະຍາກແດ່ເນາະ ແຕ່ມັນ easy for me. ໂອ້ ທັງໆທີ່ນອນ 2 ຊົ່ວໂມງນີ້ ກໍຍັງບໍ່ເມື່ອຍທຸກຄົນ ຍ້ອນວ່າມັນງາມ. ວ້າວ ເດ້ ເຊເວັ່ນຢູ່ລຸ່ມນະ ຂາຍຊາ ຂາຍກາເຟ. ມຸມນີ້ກໍງາມ ງາມທຸກມຸມ. ລອງຂຶ້ນໄປ ລອງຂຶ້ນໄປເທິງເບິ່ງ ຂາຍໝີ່ຂາຍຫຍັງເນາະ. Go up there. Yes. ມີຂະໜົມຕ່າງໆ ມີ Snack, coffee, tea. ທີ່ເຂົ້າໃຈວ່າເປັນຕີ້ເນາະ ຕໍ່ຕາ. ໂອ້ ອັນນີ້ກໍງາມອີກແບບໜຶ່ງທຸກຄົນ ແຕ່ລະມຸມມັນງາມໝົດອະ ງາມຄົນລະແບບ. ອັນນີ້ກໍຈະເຫັນແບບໃກ້ໆ ໂບໂມໃກ້ໆ. ຕອນລົງກໍຖືວ່າງ່າຍທຸກຄົນ ໂອ້ຍ ຖືວ່າຄຸ້ມຄ່າເນາະ ກັບການຕື່ນເຊົ້າທຸກຄົນ ຄຸ້ມຄ່າອີ່ຫຼີ. ກົບມັກເດີ້ ຕັ້ງໃຈມາ ຖືວ່າຄິດຖືກແລ້ວທີ່ມາ. ໂອ້ ເຕັມອີ່ມ ມື້ນີ້ແບບມີຄວາມສຸກຂະໜາດເດ້ ເວົ້າຄວາມຈິງ ແບບຈາກທີ່ເມື່ອຍນະ ຍັງບໍ່ເມື່ອຍ ເມື່ອກີ້ຍັງຕີລັງກາ ຍັງເຕັ້ນບີບອຍ. ເອົາ ທຸກຄົນ ອັນນີ້ກໍເປັນຈຸດຊົມວິວຈຸດໜຶ່ງ ຊາລູນີ ຊາລູນີວິວພອຍເນາະ. ເຈີກັນຄລິບໜ້າເນາະທຸກຄົນ ບາຍບາຍ. ຄອມເມັນມາແດ່ເດີທຸກຄົນ ຫຼືສົ່ງຊຸບເປີແຕ້ງມາໃຫ້ກຳລັງໃຈແດ່ເນາະ. ບາຍບາຍ ເຈີກັນຄລິບໜ້າ ບາຍ. 30 ນາທີຂຶ້ນມາຮອດ ລົງໄປກະໜ້າຈະໄວ 7 ໂມງ.